ເດີລຸງອາດເດ້ ໂດຍ ມີໝາກແຕງເນາະ ໝາກແຕງ ເຂົາເອົາມາແຕງປະເສເດ້ ມາແຕ່ໄກເນາະ ແມ່ນ ມາແຕ່ໄກ ບັດແລ້ວຊິໃຫ້ລຸງອາດກິນໃຫ້ເບິ່ງວ່າແຊບບໍ່ ຫຼືວ່າຈັ່ງໃດ ປົງໄວ້ກ່ອນກໍໄດ້ ມື້ນີ້ອາກາດດີແຮງ ມື້ນີ້ກໍເລີຍແວະເຂົ້າມາຫາລຸງອາດເນາະ ພໍ່ແມ່ພີ່ນ້ອງເອີຍ ຄຸ້ນໜ້າຄຸ້ນຕາກັນຄືເກົ່າເນາະ ດຽວວ່າງໆຊິນັ່ງໂອ້ນັ່ງລົມນຳເພິ່ນກ່ອນເດີ ພໍ່ແມ່ພີ່ນ້ອງເດີ ນະພີ່ເນາະ ທັກທາຍສະບາຍດີເບີດທຸກຄົນ ພີ່ໆທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈພໍ່ແມ່ພີ່ນ້ອງເອີຍເນາະ ມາຢ້ຽມຢາມຖາມຂ່າວກັນຄືເກົ່າຫັ້ນແຫຼະ ກະຈັກໜ້ອຍຍັງຊິຖາມລຸງອາດເນາະ ຖາມຂ່າວດີລຸງອາດແຫຼະ ແດດໆ ໄປຊິເນາະ ຊິມີຂ່າວດີແລ້ວບໍ່ຈັກເດ້ນີ້ ເບິ່ງ ດຽວມາຖາມລຸງອາດນຳກັນ ພີ່ໆທຸກຄົນເນາະ ດຽວບ່າວຂໍອະນຸຍາດຕັ້ງໂທລະສັບກ່ອນເດີເນາະ ເອົາ ມາທຸກຄົນ ບາດນີ້ ແດດແຮງຢູ່ເດ້ ພີ່ໆທຸກຄົນເອີຍ ແດດເບິດມື້ເດ້ມື້ ນີ້ເນາະ ໝົດມື້ເລີຍ ວານນີ້ກໍແດດຢູ່ເນາະ ວານນີ້ ວານນີ້ກໍແດດ ບ່າວບັງກໍເລີຍວ່າ ເທທາງ ເພິ່ນເລີຍເທທາງຊ່ອຍແມ່ໃຫຍ່ແລ້ວ ມື້ວານນີ້ຕິດພາລະກິດຕົວນັ້ນ ກໍເລີຍບໍ່ໄດ້ເຂົ້າມາ ມື້ນີ້ບ່າວບັງກໍເລີຍວ່າໄປມ້າງໄມ້ແບບ ແລ້ວກໍເລີຍເຮົາມາເນາະ ເຮົາມາຢ້ຽມຢາມຖາມຂ່າວລຸງອາດອີກ ພໍ່ແມ່ພີ່ນ້ອງ ໂດຍ ແດດໆ ແບບຊີ້ ລຸງອາດຊິມີຂ່າວດີແລ້ວຕາວ່ານີ້ ຈັ່ງວ່າເນາະ ບ່າວອານົງເພິ່ນ ກໍຊິຄືບ່າວບັງວ່າຫັ້ນແຫຼະ ເນາະ ກໍຊິມີຂ່າວດີ ສະບາຍດີ ສະຫວັດດີພີ່ໆທຸກຄົນເນາະ ມື້ນີ້ກະມາພໍ້ກັບບ່າວບັງຄືເກົ່າ ພໍ່ແມ່ພີ່ນ້ອງ ໃນຊ່ອງຢູທູບບ່າວບັງເດີ ພໍ່ແມ່ພີ່ນ້ອງເດີເນາະ ທຸກຄົນກະທີ່ເຂົ້າມາເຫັນແລ້ວ ກະໜ້າຈະຄຸ້ນຫູຄຸ້ນຕາກັບສະຖານທີ່ ພໍ່ແມ່ພີ່ນ້ອງ ມື້ນີ້ກະຊິມາແບບດີໃຈນຳລຸງອາດແຫຼະ ພໍ່ແມ່ພີ່ນ້ອງເອີຍ ໃກ້ຊິມີຂ່າວດີແລ້ວຕາວ່ານີ້ເນາະ ຂ່າວດີເລື່ອງໃດ ດຽວເຮົາມາຫາເພິ່ນ ພໍ່ແມ່ພີ່ນ້ອງເອີຍ ກະຝາກໄປຕິດຕາມຊ່ອງຢູທູບນ້ອງບ່າວບັງແດ່ເດີ ພໍ່ແມ່ພີ່ນ້ອງ ເປັນພາສາໄທເນາະ ບ່າວຮິບ ພໍ່ແມ່ພີ່ນ້ອງເອີຍ ບໍແບ້ ສະຫຼະອາ ວໍວີ ແລ້ວກະໄມ້ເອກເນາະ ແລ້ວກະ ຫໍຫ່ານ ສະຫຼະອິ ໂຕບໍ ພໍ່ແມ່ພີ່ນ້ອງເນາະ ບ່າວບັງກະບໍ່ຮູ້ດອກວ່າພາສາໄທຂຽນແບບໃດນະ ແຕ່ວ່າອັນນີ້ກະຂຽນແບບອັນ ເປັນໂຕໜັງສືໂຕໄທເນາະ ແຕ່ວ່າອ່ານເປັນໂຕລາວ ພໍ່ແມ່ພີ່ນ້ອງເອີຍເນາະ ບ່າວຮິບ ພໍ່ແມ່ພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງ FC ພີ່ໆທຸກຄົນໄປຕິດຕາມໃຫ້ແດ່ເດີເນາະ ມື້ນີ້ບ່າວບັງກະມີຂອງຝາກຂອງຕ້ອນມາໃຫ້ເພິ່ນເນາະ ດ້ວຍຄວາມທີ່ວ່າບ່າວບັງເຫັນເພິ່ນແລ້ວກະຢາກໃຫ້ເພິ່ນກິນຫວານໆແດ່ຈັກໜ້ອຍເນາະ ບໍ່ຮູ້ວ່າຈະຜິດກັບພະຍາດຂອງເພິ່ນບໍ່ ຫຼືວ່າຈັ່ງໃດເນາະ ແຕ່ວ່າມື້ນັ້ນບ່າວບັງກະຖາມໄປແລ້ວວ່າ ລຸງອາດວ່າສາມາດກິນໄດ້ນອກຈາກຂອງດອງ ເພິ່ນວ່າ ຖ້າຂອງດອງນີ້ຮັບປະທານບໍ່ໄດ້ເລີຍ ພໍ່ແມ່ພີ່ນ້ອງ ຄລິບນີ້ບ່າວບັງກະເລີຍວ່າໄປຊື້ໝາກແຕງມາໃຫ້ເພິ່ນເນາະ ດ້ວຍເງິນຂອງບ່າວບັງເອງເນາະ ອັນນີ້ກະບໍ່ຫຼາຍດອກທຸກຄົນເອີຍເນາະ ກະ 25,000 ກີບເນາະ 25,000 ກີບກະ 45 ບາດທຸກຄົນ ໄປ ເປັນຈັ່ງໃດກະເຮົາໄປຫາເພິ່ນນຳກັນ ພີ່ໆທຸກຄົນ ໄປ ເພິ່ນຢູ່ຢູ່ບໍ່ ຫຼືວ່າຈັ່ງໃດ ຫຼືວ່າເພິ່ນອັດປະຕູຫຼືບໍ່ນີ້ ໂອ້ ຍັງຢູ່ ພີ່ໆທຸກຄົນ ໄປ ເຮົາສາມາດເຂົ້າໄປໄດ້ເນາະ ແຕ່ບໍ່ຮູ້ວ່າເພິ່ນຢູ່ບໍ່ລະ ຫຼືວ່າຈັ່ງໃດ ບ່າວບັງກະຖ່າຍຄລິບເຂົ້າມາເລີຍໄດ໋ ພີ່ໆທຸກຄົນ ນີ້ເຫັນບໍ່ ໝາກແຕງໂມ ທຸກຄົນ ໄປ ດຽວເຮົາໄປຫາເພິ່ນນຳກັນ ອັນນີ້ກໍຄືຊື້ມາຕ້ອນເພິ່ນທຸກຄົນເອີຍເນາະ ເພິ່ນພາກັນເຮັດໄປເລີຍເດ້ ຢູ່ທາງພີ້ເດ້ ທຸກຄົນເອີຍ ກະແບບອາກາດອີ່ຫຍັງມັນກະຝົນບໍ່ໄດ້ຕົກສອງສາມມື້ແລ້ວ ສະບາຍດີແມ່ໃຫຍ່ ສະບາຍດີ ແມ່ໃຫຍ່ເພິ່ນກຳລັງເຮັດເພິ່ນນະ ຫຼົກຜົມຫງອກແມ່ຈັກ ເນາະ ຢູ່ດີມີແຮງ ປ້າໂທ້ ລົມເຢັນດີຂະໜາດທຸກຄົນ ພຸ້ນ ລົມພັດວອຍໆເລີຍ ປ້າໂທ້ ມາບ້ານລຸງອາດມື້ນີ້ເນາະ ບ້ານແມ່ໃຫຍ່ ອາກາດດີແຮງພີ່ໆທຸກຄົນ ໂອ້ ພໍດີເລີຍ ພໍດີລຸງອາດເພິ່ນກໍຢູ່ເຮືອນເລີຍ ສະບາຍດີເນາະ ມີຂອງຝາກເດີລຸງອາດເດ້ ໂດຍ ມີໝາກແຕງເນາະ ໝາກແຕງ ເຂົາເອົາມາແຕງປະເສເດ້ ມາແຕ່ໄກເນາະ ແມ່ນ ມາແຕ່ໄກ ບັດແລ້ວຊິໃຫ້ລຸງອາດກິນໃຫ້ເບິ່ງວ່າແຊບບໍ່ ຫຼືວ່າຈັ່ງໃດ ປົງໄວ້ກ່ອນກໍໄດ້ ມື້ນີ້ ອາກາດດີແຮງມື້ນີ້ ກໍເລີຍແວະເຂົ້າມາຫາລຸງອາດເນາະ ພໍ່ແມ່ພີ່ນ້ອງເອີຍ ຄຸ້ນໜ້າຄຸ້ນຕາກັນຄືເກົ່າເນາະ. ເບິ່ງ ດຽວບ່າວບາງຊິນັ່ງໂອ້ນັ່ງລົມນຳເພິ່ນກ່ອນເດີ ພໍ່ແມ່ພີ່ນ້ອງເດີ ນະພີ່ເນາະ ທັກທາຍສະບາຍດີເບີດທຸກຄົນ ພີ່ໆທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈພໍ່ແມ່ພີ່ນ້ອງເອີຍເນາະ. ມາຢ້ຽມຢາມຖາມຂ່າວກັນຄືເກົ່າຫັ້ນແຫຼະ ກະຈັກໜ້ອຍຍັງຊິຖາມລຸງອາດເນາະ ຖາມຂ່າວດີລຸງອາດແຫຼະ ແດດໆ ແບບຊີ້ເນາະ ຊິມີຂ່າວດີແລ້ວບໍ່ຈັກເດ້ນີ້ ເບິ່ງ ດຽວມາຖາມລຸງອາດນຳກັນ ພີ່ໆທຸກຄົນເນາະ. ດຽວບ່າວບາງຂໍອະນຸຍາດຕັ້ງໂທລະສັບກ່ອນເດີເນາະ. ເອົາ ມາທຸກຄົນ ບາດນີ້ແດດແຮງຢູ່ເດ້ ພີ່ໆທຸກຄົນເອີຍ. ແດດເບິດມື້ເດ້ມື້ ນີ້ ໝົດມື້ເລີຍ. ວານນີ້ກໍແດດຢູ່ເນາະ ວານນີ້ ວານນີ້ກໍແດດ ບ່າວບາງກໍເລີຍວ່າເທທາງ ເພິ່ນເລີຍເທທາງຊ່ອຍແມ່ໃຫຍ່ແລ້ວ ມື້ວານນີ້ຕິດພາລະກິດຕົວນັ້ນ ກໍເລີຍບໍ່ໄດ້ເຂົ້າມາ. ມື້ນີ້ບ່າວບາງກໍເລີຍວ່າໄປມ້າງໄມ້ແບບ ແລ້ວກໍເລີຍເຮົາມາເນາະ ເຮົາມາຢ້ຽມຢາມຖາມຂ່າວລຸງອາດອີກ ພໍ່ແມ່ພີ່ນ້ອງ. ໂດຍ ແດດໆ ແບບຊີ້ ລຸງອາດຊິມີຂ່າວດີແລ້ວຕາວ່ານີ້. ກໍຈັ່ງວ່າເນາະ ບ່າວອານົງເພິ່ນກໍຊິຄືວ່າຫວັງວ່າແຫຼະ ເນາະ ຊິມີຂ່າວດີຄືວ່າ ເພາະວ່າເຮົາກໍພາວະນາຢາກໃຫ້ແດດ 3-4 ມື້ນີ້ແຫຼະ ແຕ່ວ່າລຸງອາດວ່າຊິຕົກອີກບໍ່ນີ້ ຫຼືວ່າຈັ່ງໃດ? ກໍບໍ່ແນ່ບໍ່ນອນເດ້ ແຕ່ວ່າເນາະ ມີຂ່າວອອກມາວ່າມື້ແລງນີ້ ອັນນ່າ ຝົນດາວຕົກບໍ່? ຝົນດາວນີ້ຄືຝົນແບບໃດແຫຼະ? ດາວຕົກນະ ດາວສະເດັດນະ. ໂອ້ ດາວສະເດັດ ວ່າດາວນີ້ມັນສະເດັດຫຼາຍນະ. ເຫັນເຂົາລົງໃນເຟສ ຈັກແມ່ນຈິງຫຼືບໍ່ແມ່ນກໍຍັງບໍ່ຮູ້. ມີດາວສະເດັດເນາະ. ໂດຍ ເພິ່ນເອີ້ນຝົນດາວຕົກ. ອໍ ສະແດງວ່າເຮົາແນມດ້ວຍຕາເປົ່າ ເຮົາກໍເຫັນເລີຍຕາບາ ເພື່ອຈະໄດ້ ກໍເຫັນ. ອໍ ເພາະວ່າບ້ານເຮົາມັນບໍ່ມີໄຟສະປອດໄລແບບໃຫຍ່ໆນະ. ອໍ ມັນຍັງມືດຢູ່ເນາະ. ແຕ່ວ່າມັນເດິກໄດ໋. ອໍ 11 ໂມງ 12 ໂມງ. ຊິໄດ້ຢູ່ເບິ່ງຢູ່ບໍ່ລະ ບ້ານເຮົາວ່າງ ແມ່ນບໍ່ແມ່ນເດ້ ຂ້າກໍບໍ່ໄດ້ ອັນນັ້ນເຂົ້າເຟສຈັກເທື່ອມື້ນີ້. ອໍ ລອງເບິ່ງເນາະ. ບໍ່ໄດ້ ເຫັນເອື້ອຍເພິ່ນເວົ້າ. ອໍ ແລງນີ້ເຂົາວ່າຝົນດາວຕົກ. ຝົນດາວຕົກ ພີ່ນ້ອງ ຝົນດາວຕົກກໍຄືດາວ ແມ່ນບໍ່ແມ່ນ ອັນນັ້ນແຫຼະເນາະ ບ້ານເຮົາເອີ້ນວ່າ ດາວສະເດັດ ດາວສະເດັດບ້ານເຮົາ. ອັນນີ້ເພິ່ນສະເດັດຫຼາຍນະ ກໍເລີຍເອີ້ນເປັນຝົນດາວຕົກ. ເຂົາວ່າ 10 ຊິຕົກ 20 ຊິຕົກ ກໍຂໍໃຫ້ຢຸດຈັກ ອາທິດໜຶ່ງເນາະ ຈັກອາທິດໜຶ່ງຊະເນາະ ເພາະວ່າອັນນີ້ຫັ້ນດິນມັນເລີ່ມແຫ້ງແລ້ວ ມາກໍສ່ອງເບິ່ງຢູ່ວ່າຊິມີຂ່າວດີແລ້ວ ແຕ່ວ່ານີ້ ໄປຫາລຸງອາດກ່ອນເດີວ່າ. ບ່າວບາງກໍເລີຍຜ່ານຈາກບ່ອນຕັ້ງບ້ານໃຫ້ເພິ່ນນັ້ນເດ້ທຸກຄົນ ບ່າວບາງກໍເລີຍເຂົ້າມາຫາລຸງອາດເລີຍ ກໍຄິດວ່າຊິມາທາງນີ້ ຢ້ານທາງມັນເປື້ອນ ເລີຍມາທາງນັ້ນເລີຍ. ຄັນມັນຕົກ ຄັນມັນແດດສອງມື້ຊິບໍ່ເປື້ອນແລ້ວ. ມັນກໍເລີ່ມແຫ້ງແດ່ແລ້ວ. ພໍດີບ່າວບາງກໍ ມີນ້ຳ ມີນ້ຳ ແຕ່ວ່າມັນ ດິນມັນອີ່ມເນາະ. ໂດຍ ດິນມັນອີ່ມແລ້ວນ້ຳມັນບໍ່ລົງຫັ້ນນະ ພີ່ໆທຸກຄົນ. ໂດຍ ກໍຊິລົງກັນຍາກແດ່. ແມ່ນ ກໍບໍ່ເກີນ 3 ມື້ດອກ. ເອີ ແມ່ນແຫຼະ. ໂອ້ຍ ແດດ ບ້ານເຮົາເລີ່ມແດດແຮງກວ່າເກົ່າເດ້. ໂດຍ ກໍຄືແຕ່ເກົ່າເດ້ ແຕ່ເກົ່າຍັງບໍ່ແຮງປານນີ້. ອັນນີ້ຖືວ່າແບບແຮມເລີຍນະທຸກຄົນ. ແບບວ່າຜູ້ທີ່ບໍ່ເຄີຍຕາກແດດນີ້ ອອກໄປຕາກແດດນີ້ ຮັບປະກັນເລີຍ ໜ້າມືດທຸກຄົນເອີຍເນາະ ໜ້າມືດຕາລາຍເລີຍ. ເຫັນຂ່າວອັນຄົນໄປເຮັດວຽກຢູ່ເກົາຫຼີເນາະ ລຸງອາດເຫັນຢູ່ບໍ່? ພາກັນ ບາງຄົນກະເປັນວິນ ບາງຄົນກະ ປະເທດເພິ່ນຮ້ອນບໍ່ຍາມ ເສຍຊີວິດເລີຍນະ. ປະເທດເກົາຫຼີເພິ່ນຮ້ອນບໍ່ຍາມນີ້? ແມ່ນ ເພິ່ນວ່າບ່ອນຮ້ອນກະຮ້ອນໄດ໋. ໂດຍ ບ່ອນໜາວກະຍັງໜາວຢູ່ເພິ່ນວ່າ ມັນກະເປັນບາງມື້ຄືກັນກັບເຮົາ ກໍຄືເຮົາແຫຼະເນາະ ຢູ່ປາກຊ່ອງບໍລິເວນກະໜາວເນາະ. ແມ່ນ ຕົກມາສະຫວັນນະເຂດນີ້ກະຮ້ອນແຈ້ງເລີຍແຫຼະ. ປາກຊ່ອງບໍລິເວນນີ້ໜາວຕະຫຼອດ ໜາວຕະຫຼອດເລີຍໄດ໋. ເພາະວ່າເຄີຍລົງໄປຢູ່ ເຄີຍໄປຢູ່ ເຄີຍໄປເທື່ອ ຜູ້ຂ້າບໍ່ຮູ້ ບໍ່ເຄີຍ ແຕ່ໄດ້ຍິນແຕ່ເພິ່ນເວົ້າ. ອໍ ວ່າວ່າງສະອອນ ລຸງອາດເອີຍ ທາງນັ້ນນະ ສະອອນອາກາດບໍ່? ສະອອນອາກາດ ສະອອນຕົ້ນໄມ້ເຂົາ ມັນສະອອນເຮົາ ການທຳມາຫາກິນເນາະ. ແມ່ນ ມັນອຸດົມສົມບູນ ຄືຊິສົມບູນກວ່າເຮົາ ສົມບູນຫຼາຍທາງນັ້ນ ຕົ້ນໄມ້ໃບຫຍ້ານີ້ ໂອ້ ຍັງອຸດົມສົມບູນຢູ່ເນາະ. ແມ່ນ ເຂົາ ຍັງມີໂອກາດເນາະ ຈະລົງໄປທ່ຽວ ຈະລົງໄປຫາເຮັດວຽກເຮັດງານຢູ່ພຸ້ນ. ໄດ້ໄປທາງພຸ້ນນະ ສຸດຍອດເລີຍ ແບບໄປທ່ຽວນ້ຳຕົກ ໄປທ່ຽວອີ່ຫຍັງຫັ້ນນະ ຄັກ. ຍາມນີ້ຫັ້ນນ້ຳຫຼາຍເດ້ທຸກຄົນ ເຮົາຢືນຢູ່ກັບແຄມພີ້ນະ ບ່າວວ່າງກະມາຕັ້ງແຕ່ເດືອນຫຍັງວະ ປີທີ່ແລ້ວນະ ປະມານເດືອນ 4 ເດືອນ 5 ນີ້ນະ ປີໜ້າ. ວາງໄປເຮັດງານຢູ່ພຸ້ນບໍ່? ໄປຢູ່ນຳປ້າ ໄປຢູ່ນຳປ້າ ແລ້ວກະກັບມາບັດນີ້. ເກັບກາເຟບໍ່? ແມ່ນ ເກັບກາເຟ ໄປຮັບຈ້າງເກັບກາເຟທຸກຄົນເອີຍ ຢູ່ທາງພຸ້ນ ເພາະວ່າເຂົາປູກແຕ່ສວນກາເຟໝົດເດ້. ເຕັມໝົດແລ້ວບ້ານເລີຍກະໄດ້ ໝົດຕົວນັ້ນແຫຼະ ໄປໝູ່ບ້ານເລີຍນີ້ ມີແຕ່ກາເຟເລີຍ ຕາບເຕັມໝົດເລີຍ. ສະອອນບ້ານເພິ່ນກະວ່າ ບັດມາແນມເບິ່ງບ້ານເຮົາເລີຍ ເດີນແປນເອີເຕີ. ປູກກະບໍ່ໄດ້ກາເຟບ້ານເຮົາເນາະ. ຫຼືວ່າໄດ້ບໍ່? ບ່າວບາງລອງເອົາມາປູກເບິ່ງສອງຕົ້ນ ແຕ່ວ່າມັນເລີ່ມແຕກອອກແລ້ວໄດ໋. ເປັນດອກຢູ່ບໍ່? ຍັງ ຫາກະເອົາມາປູກໄດ້ປະມານ 3 ເດືອນ. ຊິໄດ້ປະມານຢູ່ 20 ເຊັນ ແຕ່ວ່າແຕກໃບອອກໄດ໋ ແຕກໃບແຕກຍອດ ຄ້າຍໆຄືກັບທາງພຸ້ນ ແຕ່ວ່າການບຳລຸງຮັກສາຂອງບ່າວບາງນີ້ຄືເອົາແຕ່ຝຸ່ນໃສ່ ບໍ່ໄດ້ເອົາປຸຍ. ໂດຍ ຄືທາງພຸ້ນນະ ເຂົາຈະໃສ່ປຸຍຫັ້ນປະມານ 15 ມື້ບໍ່ ເຂົາໃສ່ເທື່ອໜຶ່ງ. ໂດຍ. ແຕ່ວ່າທາງເຮົານີ້ແຫຼະບໍ່ໄດ້ໃສ່. ຄັນປູກໄດ້ກໍຄືຊິດີເນາະ. ໂອ້ ມັນກໍມ່ວນແລ້ວ ບ້ານເຮົາກໍໄດ້ ຊິເຮັດແບບລັບໆກ່ອນເດ້. ເອົາຜ້າກັ້ງອ້ອມໄວ້ເລີຍ ເອົາຮອດຍາມປະມານຈັກ 4-5 ປີ ເຮົາຈັ່ງໄຂອອກ ໝໍນີ້ມັນປູກຕົ້ນກາເຟແລ້ວ. ບາງຄົນເຂົາກໍປູກໃຫຍ່ກວ່າບ່າວບາງກໍມີໄດ໋ ໄດ້ຍິນເຂົາເວົ້າຢູ່. ແຕ່ວ່າເພິ່ນຊິໃສ່ໝາກໃຫ້ບໍ່ເນາະ? ແຕ່ວ່າເພິ່ນຊິໃສ່ໝາກໃຫ້ບໍ່ ຕົວນີ້ບັນຫາໜຶ່ງອີກ. ເພາະວ່າເພິ່ນມັກອາກາດຊື້ນ. ແມ່ນ ອາກາດຊື້ນ ອາກາດເຢັນ. ອາກາດເຢັນ. ໃສ່ໝາກກໍຈະບໍ່ຈັບຫັ້ນນະ ຈະຫຼົ່ນຖິ້ມເບິດ. ມັນກໍມີຫຼາຍກໍລະນີກັນໜ້າສົງໄສກັນ ຖ້າມັນໄດ້ກໍສາທຸນຳເພິ່ນ. ກໍຊິເປັນຜົນດີຢູ່ເດ້. ໂອ້ຍ ມັນກໍມ່ວນຢູ່ເດ້ ໂລໜຶ່ງ ໂລໜຶ່ງ ແມ່ນແສນປາຍນີ້ຈ້ະ ຕອນກ່ອນນັ້ນເຂົາວ່າແສນ ແລ້ວກໍ 120,000 150,000 ບາງບ່ອນກໍ 170,000 ກໍມີ ເຂົາວ່າ. ໂດຍ ຫາກມັນແຕ່ລະພື້ນທີ່ເນາະ. ໂດຍ. ມັນກໍແລ້ວແຕ່ພັນບໍ່? ແມ່ນ ໂຕອັນກາເຟນ້ອຍເດ້ ກາເຟອັນເຂດຕີມໍເຂົາເອີ້ນ ຕົວນັ້ນກໍຈະແບບໜຶ່ງອີກ. ບັດອັນລຸງອາດຜູ້ເຄີຍໄປໄທນັ້ນເດ້ ອັນຢູ່ປະເທດໄທນີ້ ຈັງຫວັດໃດທີ່ວ່າມັນມີອາກາດໜາວຕະຫຼອດ ມີຢູ່ບໍ່ ຫຼືວ່າຈັ່ງໃດ? ກໍທາງເໜືອພຸ້ນແຫຼະ ຕາມເພິ່ນເວົ້າ. ຊຽງລາຍກໍແມ່ນ ຊຽງໃໝ່ເນາະ ຊຽງໃໝ່ ກໍຄືຊິແມ່ນ. ລຸງອາດກໍໄປຮອດແຕ່ກຸງເທບນີ້ນະ ກໍບໍ່ໄດ້ຄ່ອຍອັນນີ້ປານໃດ. ອໍ ເພິ່ນວ່າລຸງອາດໄປທົ່ວ. ໂດຍ. ຄືວ່ານັ້ນເນາະ ເຮົາໄປ ບ່າວບາງບໍ່ເຄີຍໄປບໍ່? ເຄີຍໄປຮອດແຕ່ອີ່ຫຍັງເກາະ ບາງແສນ ສຸດຢູ່ຫັ້ນ. ຈຸດໝາຍປາຍທາງຄືບາງແສນ. ລຸງອາດກໍໄປຢູ່ບາງແສນ ພັດທະຍາ. ໄປເຮັດງານຢູ່ຊົນບູລີຫັ້ນກໍຫຼາຍປີຢູ່ເດ້ 6-7 ປີ. ໂອ້ ຢູ່ຊົນບູລີ ສົ່ງເຄື່ອງກໍ່ສ້າງ. ບໍ່ໄດ້ງານຫຼູງານຫຼາດອກພີ່ນ້ອງເອີຍ ໄປຢູ່ໄທກໍໄດ້ ເນາະ ເພື່ອຊິໄດ້ເງິນເພິ່ນມາເນາະ ຊິໄດ້ເງິນເພິ່ນມາ ໄດ້ມາກໍມາ ສຸດທ້າຍມັນກໍມາປົວຕົວເອງ ຄືເລົ່າໃຫ້ຟັງ. ແມ່ນແຫຼະ ທຸກຄົນເອີຍ ເຮັດຈັ່ງໃດແຫຼະເນາະ. ໂດຍ ບໍ່ໄດ້ປະໝາດເດ້. ຊີວິດນີ້ລົງເຮືອມາຮອດນີ້ກໍຍ້ອນວ່າໄປປະເທດໄທແຫຼະ. ແຕ່ກໍໄດ້ມາຢູ່ ໄປເຮັດງານກໍໄດ້ ໄດ້ເດ້. ມັນບໍ່ໄດ້ ແຕ່ບໍ່ໄດ້ປະໝາດ ໄປຢາກທານເພິ່ນໄດ້ຢູ່ ໄປເຮັດງານກໍໄດ້. ແຕ່ວ່າບັ້ນປາຍຊີວິດແລ້ວກໍເອົາມາໂປະໃສ່ຕົວເອງຄືເກົ່າ. ຄືບັ້ນປາຍຊີວິດເນາະ ເຮັດຈັ່ງໃດແຫຼະ ຄົນເຮົາມັນບໍ່ຮູ້ຈັກອະນາຄົດເນາະ. ໂດຍ. ບໍ່ວ່າງຄືກັນເລີຍທຸກຄົນເອີຍ ເຫັນແຕ່ຄົນອື່ນໄປຢູ່ ລຸງອາດເອີຍ ເຂົາກໍອາຍຸສ່ຳເຮົາ ເຂົາໄປໄທ ເຂົາມີອັນນັ້ນອັນນີ້ ມີເຮືອນມີຊານ ໂດຍ ບາງຄົນນະ. ໂດຍ. ອາຍຸ 20 ປາຍປີກໍຖືວ່າສົມຄວນນະ ເຂົາໄປເນາະ. ໂດຍ. ແຕ່ຮຽນກໍຮຽນ ຊຸມື້ນີ້ມັນໄປມັນກະພໍໄດ້ໄດ໋ ບາງ ມັນກໍຂຶ້ນກັບໂຕເຮົາແຫຼະ. ເຮົາຮູ້ຈັກ ເຮົາຢາກໄດ້ ເຮົາກໍໄດ້. ເຮົາຢາກໄດ້ບໍ່ໄດ້ ເຮົາເຮັດເອົາຫັ້ນນະ. ເພາະວ່າເງິນມັນກະວັນໜຶ່ງ ສົມມຸດວ່າເຮົາໄປນີ້ກໍຢ່າງຕ່ຳກໍ 300 ແລ້ວເນາະ. ເຮົາກໍບໍລິຫານດີໆຊະ. ແຕ່ວ່າບໍລິຫານຈັ່ງໃດກໍຢ່າ ຄັນຖ້າວ່າໄປຄົນດຽວນີ້ຍາກຍາກ. ລຸງອາດເວົ້າໄວ້ໂລດ ຍາກຍາກ. ຍິ່ງເພິ່ນມາເຮັດ MOU ຊຸມື້ນີ້ ເພິ່ນຈະໃຫ້ກິນເອງຢູ່ເອງຫຼາຍກວ່າ. ອໍ ອັນທີ່ວ່າມີບ້ານຟຣີຫຍັງຟຣີບໍ່ມີ ມັນບໍ່ຄ່ອຍຢາກມີແລ້ວເດ້ດຽວນີ້. ມີແຕ່ເພິ່ນຈ່າຍຄ່າແຮງຂັ້ນຕ່ຳໃຫ້ ແລ້ວກໍຫາຢູ່ກິນເອງ. ອໍ ຢ່າງເພິ່ນຊ່ອຍກໍຊ່ອຍກັບເຂົ້າຍາມມື້ທ່ຽງ. ຢ່າງເພິ່ນຊ່ອຍກໍໄດ້ເທົ່ານັ້ນແຫຼະ. ແຕ່ວ່າຖ້າເຮົາໄປເປັນຄູ່ນີ້ຊິໄດ້ກວ່າເນາະ ຊິໄດ້ກວ່າ ມີເປີເຊັນໄດ້ກວ່າ. ອໍ ເລື່ອງການໄປໄທ ລຸງອາດລອງມາເບິດແຫຼະ. ຄືພັກຫຼັງໆແລ້ວ 6-7 ປີຫຼັງໆ ທີ່ວ່າລຸງອາດລົງໄປແລ້ວກະໂຊນີ້ ບໍ່ໄດ້ ບໍ່ໄດ້ເລີຍ ເພາະວ່າມັນໂຕຄົນດຽວ. ອໍ ສະແດງວ່າສົມມຸດເຮົາໄດ້ເງິນເດືອນໜຶ່ງນີ້ຮອດບໍ່ໝື່ນ? ກະສຽດໆ ປາຍໆ ຢູ່. ອໍ ປະມານ 11,000 ເນາະ. 11,000 12,000 ຢູ່ປະມານ 11,000 12,000 ຢູ່ປະມານນີ້. ບັດນີ້ເຮົາມາຫັກການຢູ່ການກິນຂອງເຮົານີ້ເດ້ຊະ. ຫັ້ນແຫຼະ ຈັ່ງວ່າ ໃນເດືອນໜຶ່ງເນາະ ກໍມັນຊິບໍ່ໄດ້ຄືລຸງອາດເວົ້າຫັ້ນແຫຼະ. ຄ່າຫ້ອງນີ້ກໍຢ່າງຖືກນີ້ກໍ 1,200 1,500 ຕີໄວ້ 1,500 ແລ້ວຄ່າຫ້ອງ ຊື້ຄ່ານ້ຳຄ່າໄຟຍັງບໍ່ໄດ້ເດ້. ສະເພາະຄ່າຫ້ອງ ສະເພາະຄ່າຫ້ອງຊື່ນີ້ຕີໄວ້ 1,500 ແລ້ວເດືອນໜຶ່ງ. ຫ້ອງທຳມະດາເດ້ນີ້. ຫ້ອງທຳມະດານະ ຫ້ອງບໍ່ມີພັດລົມເດ້. ຫ້ອງທຳມະດານະ ຫ້ອງແຖວທຳມະດາເຮົານີ້. ຫາຍາກສຸດແລ້ວ 1,500 ນີ້. ຕີໄວ້ 1,800. ຫາສະດວກແດ່. ປັດຈຸບັນນີ້ມັນຍັງຊິໄດ້ຢູ່ບໍ່ແຫຼະ 1,500? ກໍບໍ່ຮູ້ກັນ ລຸງອາດກໍມາກໍຫຼາຍປີແລ້ວ. ນີ້ 2-3 ປີແລ້ວລຸງອາດ. ລຸງອາດຢູ່ກໍ 1,700. ໂອ້ ຄ່າຫ້ອງ ລວມຄ່ານ້ຳຄ່າໄຟແລ້ວກໍ 2,500 2,700 ຕໍ່ເດືອນ. ເດືອນ ພີ່ນ້ອງເອີຍ. ແລ້ວກິນຢູ່ເຮົາເດ້ບັດນີ້. ກິນຢູ່ເຮົາກະວັນໜຶ່ງນີ້ ເຮົາມາສະເລ່ຍລາຍວັນໂລດນະ ວ່າຄ່າຫ້ອງນີ້ ສົມມຸດວ່າ 1,700 ນີ້ຫານໂລດນະ 30 ວັນ ມັນຖືກວັນໜຶ່ງເທົ່າໃດ. ຫ້ອງເຮົາຕ້ອງຈ່າຍທຸກວັນຢູ່ແລ້ວ. ເຮົາສະເລ່ຍຢູ່ແລ້ວ. ຕົກມື້ລະເທົ່າໃດບັດນີ້. ເຮົາຕ້ອງຫາເງິນໃຫ້ໄດ້ສ່ຳນັ້ນ ຄ່ານ້ຳຄ່າໄຟອີກເດ້ບັດນີ້. ເຮົາໃຊ້ແຕ່ລະວັນນີ້ເນາະ. ໂດຍ ອັນນັ້ນລຸງອາດເຖິງວ່າ ຖ້າວ່າໄປຄົນດຽວນີ້ ເປີເຊັນທີ່ວ່າ ເກັບ ເກັບນີ້ຍາກ. ຄັນຖ້າວ່າໄປຄົນດຽວກໍຕ້ອງໄປຄວງກັບໝູ່ຢູ່ພຸ້ນ ໄປເຊົ່າຫ້ອງລວມໝູ່ຢູ່ພຸ້ນ. ອໍ ຕ້ອງມີໝູ່ຢູ່ພຸ້ນ. ໂດຍ ເພາະວ່າມັນຕັດຄ່ານ້ຳຄ່າໄຟລົງນີ້ນະ. ໃຫ້ມັນເຫຼືອ 700-800. ແລ້ວກໍພະຍາຍາມໃຫ້ມັນຢູ່ໃກ້ໝ່ອງເຮັດງານທີ່ສຸດ ໃຫ້ມັນຍ່າງໄປໄດ້ນະ. ຄັນວ່ານັ່ງລົດໄປເຊົ້າໄປກັບນີ້ກໍ ໂອ້ ຍາກແດ່ເດ້. ກໍສິ້ນເປືອງໄປອີກ ເນາະ ມັນຈັກຊິຫັກຄ່າລົດອີກ ຄ່າກິນເຮົາອີກ. ແຕ່ວ່າຄັນໂຮງງານໃຫຍ່ໆ ມັນກະດີຢູ່ ດຽວນີ້ເພິ່ນກໍມີຫ້ອງໃຫ້ເຮົາຢູ່. ແຕ່ກໍໄດ້ເສຍຄ່ານ້ຳຄ່າໄຟເອງຫັ້ນນະ. ກໍຍັງມີຢູ່ດອກ ກໍບໍ່ໄດ້ວ່າຕິດລົດກວດພຽງໝົດດອກ ວ່າເຮົາບໍ່ມີຫ້ອງໃຫ້ຢູ່ຟຣີກໍມີຢູ່. ຍັງພໍມີຢູ່. ມັນກໍແລ້ວແຕ່ໜ້າງານຂອງເຮົາເນາະ. ແລ້ວແຕ່ໂອກາດ ໂດຍ. ແມ່ນແລ້ວ ພໍ່ແມ່ພີ່ນ້ອງເອີຍ. ບາງໂຮງງານເພິ່ນກໍເຂົ້າໃຈວ່າ ເອີ ເຮົາຄືຕ່າງດ້າວເນາະ. ມາທຳມາຫາກິນຢູ່ບ້ານເພິ່ນ ເພິ່ນກໍຊ່ອຍເຫຼືອຄ່າເຂົ້າຄ່ານ້ຳໃຫ້. ໂດຍ ຊ່ອຍຄ່າຫ້ອງກໍມີ. ບາງ ຖືກເຈົ້ານາຍດີເນາະ. ຖືກເຈົ້ານາຍດີ ຖືກເພິ່ນຜູ້ແບບວ່ານ້ຳເພິ່ງເຮືອເສືອເພິ່ງປ່າ. ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເປັນມາແບບແລກປ່ຽນຄວາມຮູ້ກໍວ່າໄດ້ ມາຫາລຸງອາດເຮົາກໍມີຄວາມຮູ້ຫຼາຍເດ້ ພໍ່ແມ່ພີ່ນ້ອງ ເພື່ອວ່າ ຄັນວ່າເຮົາໄປນີ້ ຖ່າຍທອດໃຫ້ ຄັນວ່າເຮົາໄປໂຕຄົນດຽວນີ້ກໍຄືເວົ້າຫັ້ນແຫຼະ ພວງເອົາໝູ່ຢູ່ພຸ້ນ ຫາເຊົ່າກັບໝູ່. ຫ້ອງໜຶ່ງຫ້ອງນ້ອຍກໍຢ່າມັນ ຢູ່ກັນສາມສີ່ຄົນ. ແຕ່ວ່າລາຍຈ່າຍເຮົາມັນກໍຊິຫຼຸດລົງໄປອີກເນາະ. ໂດຍ. ລວມກັນ ພໍ່ແມ່ພີ່ນ້ອງເອີຍ ແມ່ນແລ້ວ. ຄັນວ່າໄປຢືນໂຕຄົນດຽວນີ້ ໂອ້ ຄັນບໍ່ເກັ່ງ ຍາກເຕີບ ຄັນບໍ່ເກັ່ງອີ່ຫຼີອໍນີ້ ຫາເງິນ ໂອ້ ຊິເກັ່ງຈະໄດ້ຫາເງິນເນາະ ກໍຊິແບບຮອດຊົ່ວໂມງພັກນີ້ກໍເຮັດ. ແຕ່ຊຸມື້ນີ້ເພິ່ນ ຊຸມື້ນີ້ຄົນເຮັດງານເຂົາກໍເກັ່ງເດ້ ບໍ່ວ່າ ສົມມຸດວ່າເຮັດງານ 8 ໂມງເຊົ້ານີ້ ເລີກ 5 ໂມງນີ້ ໄປຕໍ່ງານອັນ ໂຕອື່ນອີກ ງານໂຕອື່ນອີກ ຮອດທ່ຽງຄືນ ຮອດຕີ 1 ກໍມີໄດ໋. ຄົນດຽວເຮັດສອງງານກໍມີ. ມັນຂຶ້ນຢູ່ຈັງຫວະ ກັບຈັງຫວະເວລາຂອງເຮົາ. ເນາະ ຄັນບໍ່ເຮັດຈັ່ງຊັ້ນກໍບໍ່ໄຫວ ຍ້ອນວ່າຄ່າຫ້ອງຄ່າເຊົ່າອີ່ຫຍັງນີ້ແຫຼະເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ງ່າຍເດີ ປະສົບການຜູ້ທີ່ເພິ່ນເຄີຍໄປຢູ່ປະເທດໄທມາກ່ອນນະນະ ປະສົບການເພິ່ນກໍ ໂອ້ ສຸດຍອດ. ຄືຜູ້ຂ້ານີ້ ຊ່ວງທີ່ວ່າໄປຢູ່ຊົນບູລີຍັງແຂງແຮງ ອາຍຸ 20 ປາຍປີ 30. ກາງເວັນນີ້ໄປສົ່ງເຄື່ອງກໍ່ສ້າງ ເຂົ້າ 8 ໂມງ ເລີກ 4 ໂມງເຄິ່ງ ມາອາບນ້ຳ 5 ໂມງ 6 ໂມງ ໄປຕໍ່ງານຕະຫຼາດ ໄປຕັດຜັກຢູ່ຕະຫຼາດ ຮອດ 5 ທຸ່ມ. ຕອນທີ່ເຈົ້າເຮັດງານຢູ່ຕະຫຼາດນີ້ ແບບຕຳຫຼວດອີ່ຫຍັງນີ້ເດ້ຊະ? ເອົາຕົງໆເລີຍເນາະ ຄັນຖ້າວ່າຢູ່ໃນໂຮງງານຫັ້ນບໍ່ຢ້ານ ຢູ່ໃນໂຮງງານ ເພາະວ່າມີບັດເດ້. ແຕ່ວ່າຢູ່ໃນຕະຫຼາດຫັ້ນຢ້ານແດ່ ເພາະວ່າມັນປ່ຽນ ມັນບໍ່ແມ່ນນາຍຈ້າງເກົ່າເດ້. ເຮົາບໍ່ໄດ້ຂຶ້ນທະບຽນກັບເພິ່ນ ກໍຫຼີກເອົາຫັ້ນແຫຼະ. ແຕ່ກໍມີຄວາມສ່ຽງຢູ່ເນາະ. ໂດຍ. ຖ້າເຮັດຖືກຕ້ອງຕາມກົດໝາຍກໍຄື ເພາະວ່າເຮົາເຮັດບັດ ແຕ່ກີ້ເຮັດບັດຢູ່ໃສ ເຮົາຕ້ອງຢູ່ຫັ້ນ ແຕ່ວ່າເຮັດງານຢູ່ຫັ້ນ. ອັນນີ້ເຮົາໄປປ່ຽນງານ ເຮົາອອກຈາກງານໝ່ອງເຮົາເຮັດປະຈຳ ແລ້ວເຮົາໄປເຮັດ ໄປລັກເຮັດຢູ່ ໄປຮັບຈ້າງຢູ່ຕະຫຼາດ. ມັນກໍຜິດກົດໝາຍແລ້ວ ເພາະວ່າເຮົາບໍ່ໄດ້ເຮັດບັດກັບເພິ່ນ. ແລ້ວກໍເຮົາກໍສ່ຽງ. ປັດຈຸບັນນີ້ແຫຼະເພິ່ນໃຫ້ເຮັດອັນ MOU ເນາະ MOU. MOU ນີ້ຄືແພງເຕີບຢູ່ເດີພີ່ນ້ອງ. MOU ກໍໝື່ນກວ່າ. ໝື່ນກວ່າເນາະ. ກໍເຫັນເພິ່ນລົງຢູ່ວ່າອີ່ຫຍັງ 9,900. 2,900 ກໍມີບໍ່ ຄືວ່າ ອັນນີ້ບໍ່ແມ່ນຕໍ່ບໍ່? ເອີ ແມ່ນໆ ຢູ່ ບໍ່ແມ່ນຕໍ່ 2 ປີບໍ່? ຄັນຕັ້ງ ເພາະວ່າ MOU ນີ້ MOU ນີ້ມັນ 4 ປີ ໄລຍະກັນເຫຼັ້ມໜຶ່ງມັນໄດ້ 4 ປີ. ອໍ ກໍປະມານນີ້ເນາະ ພີ່ນ້ອງເອີຍ. ເຫຼັ້ມໜຶ່ງມັນໄດ້ 4 ປີ ແລະ 2 ປີຫັ້ນມາເຮັດຢູ່ລາວ 2 ປີຕໍ່ຢູ່ໄທ ຕາມຜູ້ຂ້າເຮັດຫັ້ນນະ. ອໍ ຄົບ 4 ປີແລ້ວໄດ້ເຮັດເຫຼັ້ມໃໝ່ ໄດ້ເຮັດສັນຍາຈ້າງໃໝ່ ເວົ້າງ່າຍຈັ່ງຊີ້ຊະ. ຕໍ່ສັນຍາຈ້າງເນາະ. ໂດຍ ເອົາ ນີ້ກໍມາເຮັດເຫຼັ້ມໃໝ່ອີກບັດນີ້. ດົນບໍ່ເພິ່ນຈັ່ງອອກໃຫ້ MOU ນີ້? ກໍຫຼາຍເດືອນຢູ່ເດ້ 2-3 ເດືອນຢູ່ເດ້. ແຕ່ຖ້າເຮົາ ເຮັດ ເພິ່ນຊິປະກອບເອກະສານຫຍັງໃຫ້ເຮົາ. ຖ້າເຮົາເຮັດ MOU ໄປນີ້ແບບ ມັນຊິສະດວກຕໍ່ເຮົາຜູ້ເປັນ ໂດຍ ແຮງງານເລີຍເນາະ. ໂດຍ. ອັນນີ້ເພື່ອ ແຕ່ທັງນີ້ທັງນັ້ນເຮົາກໍຕ້ອງມີງານຮອງຮັບ ເຮົາຈັ່ງເຮັດໄດ້ MOU. ເຮົາຕ້ອງສຳພັນກັບນາຍຈ້າງທາງພຸ້ນໃຫ້ມັນໄດ້ກ່ອນ. ທາງເພິ່ນ ໂດຍ ເພາະວ່າເຮົາຕ້ອງເອົາລາຍລະອຽດບ້ານເລກທີ່ທາງພຸ້ນມາຢືນຢັນທາງພີ້ ເຮົາຈັ່ງເຮັດໄປໄດ້. ອໍ ຄັນວ່າເພິ່ນບໍ່ຮອງຮັບທາງພຸ້ນກໍບໍ່ໄດ້. ແມ່ນ ຄັນເຮົາຊິເຮັດ MOU ໂລດນີ້ມັນເຮັດບໍ່ໄດ້ ມັນບໍ່ມີຜູ້ຮັບທາງພຸ້ນເດ້. ມັນຕ້ອງມີນາຍຈ້າງຮັບທາງພຸ້ນ ຮອງຮັບເຮົາທາງພຸ້ນໄປໄດ້ ຕາມທີ່ຜູ້ຂ້າເຮັດ ແຕ່ວ່າຊຸດໃໝ່ນີ້ບໍ່ຮູ້ເດີ ຕາມຜູ້ຂ້າເຮັດ. ກໍຫຼາຍປີແລ້ວເນາະ. ໂດຍ ຕາມຜູ້ຂ້າເຮັດມັນເປັນແບບນັ້ນ. ບາງຄົນວ່າເຮັດ MOU ໄປວ່າຊັ້ນ ມັນເຮັດໄປບໍ່ໄດ້ ມັນບໍ່ມີນາຍຈ້າງຢູ່ພຸ້ນ. ຖ້າມີນາຍຈ້າງຢູ່ພຸ້ນນັ້ນ ໄດ້ບ້ານເລກທີ່ເຂົາມາຫັ້ນນະ ໄດ້ບ້ານເລກທີ່ມາແລ້ວກໍໄດ້ຊື່ນາຍຈ້າງມັນຍັງມາເຮັດໄດ້ ເຮັດໄປໄດ້. ອັນເຮັດໄປມີແຕ່ເຮັດພາສະປອດທ່ອງທ່ຽວໄປກ່ອນ ແລ້ວໄປຫາງານໄດ້ ແລ້ວກໍຈັ່ງເຂົ້າ MOU. ອໍ ມີແຕ່ແບບນັ້ນເນາະ. ມັນມີແຕ່ແບບນັ້ນ. ຄົນທີ່ວ່າເຮັດ MOU ໄປໂລດນັ້ນ ຄືເຂົາມີນາຍຈ້າງເກົ່າເຂົາຢູ່ພຸ້ນແລ້ວ ເຂົາຮອງຮັບໄວ້ແລ້ວ. ໂດຍ ຕາມຜູ້ຂ້າເຮັດ ອັນນີ້ຈັກແມ່ນບໍ່ແມ່ນ. ກໍຊິ ຄັນຜູ້ຂ້າເວົ້າຜິດກໍຂໍໂທດຂໍອະໄພນຳ. ຄືຕາມລຸງອາດເຄີຍເຮັດນັ້ນແຫຼະເນາະ ເພິ່ນກໍຄືຊິເຮັດແບບເກົ່າຫັ້ນນະ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຄືມາຖາມນະ ພໍ່ແມ່ພີ່ນ້ອງ ບາງທີເຮົາໄດ້ມີໂອກາດໄປເນາະ ລຸງອາດເນາະ. ໂດຍ. ກໍຄືວ່າບາງກໍອາຍຸສ່ຳນີ້ແລ້ວນະ ພໍ່ແມ່ພີ່ນ້ອງ ແບບຢາກໄປຫາປະສົບການກໍແມ່ນ. ໂດຍ. ຖ້າມີໂອກາດ ພໍ່ແມ່ພີ່ນ້ອງເອີຍ ແຕ່ວ່າ ຄັນເຮົາມີໝູ່ມີຄູ່ ອັນຈະເຮັດ MOU ໄປໂລດ ອັນ ໝູ່ສະໝັກງານໃຫ້ເຮົາຢູ່ພຸ້ນວ່າໄດ້ແລ້ວວ່າຊັ້ນ. ເພາະວ່າສະໄໝຄູ່ມື້ນີ້ສົ່ງຮູບສົ່ງຮອຍໄປກໍເບິ່ງກັນກໍຮູ້ເນາະວ່າເພິ່ນຮັບບໍ່ຮັບເນາະ. ເພິ່ນຮັບແລ້ວເພິ່ນກໍສົ່ງບ້ານເລກທີ່ມາໃຫ້ເຮົາ ເຮົາປະກອບເອກະສານແລ້ວກໍເຮັດ MOU ເລີ່ມເຮັດ MOU ເລີຍກໍໄດ້ຢູ່ພີ້. ມັນເລີ່ມຕັ້ງແຕ່ບ້ານເຮົາພີ້ແລ້ວບໍ່ ເຮັດ MOU? ເອີ ເລີ່ມ ເຊັນໃນບ້ານ ປະກອບເອກະສານຢູ່ພຸ້ນ ແລ້ວກໍມາປະກອບຢູ່ຝັ່ງເຮົາ. ເອົາອອກຢູ່ຝັ່ງເຮົາ. ຫຼາຍເດືອນເນາະ ເພື່ອມັນຊິອັນນັ້ນໄດ້ເນາະ ກໍເພື່ອຊິປະກອບເອກະສານ. ໂດຍ. ແຕ່ສ່ວນມາກແລ້ວ ເຂົາບໍ່ຄ່ອຍຢາກເຮັດແລ້ວແບບນັ້ນນະ ແຕ່ກີ້ນີ້ບໍ່ເຮັດແລ້ວແບບນັ້ນ ບໍ່ໄດ້ເຮັດແບບນັ້ນ. ຄືວ່າຈັ່ງລຸງອາດໄປນີ້ ລຸງອາດກໍເຮັດພາສະປອດທ່ອງທ່ຽວທຳມະດາຫັ້ນແຫຼະ ໄປກໍໄປເຮັດງານ. ເຮັດງານແລ້ວກໍໃນເມື່ອທີ່ວ່າເຮົາຜ່ານງານແລ້ວ ເພິ່ນກໍປະກອບເອກະສານໃຫ້ເຮົາ ເຂົ້າສູ່ MOU ບັດນີ້ເຂົ້າສູ່ລະບົບກົດໝາຍ. ສະໄໝລຸງອາດໄປແຕ່ກີ້. ທຳອິດນີ້ກໍທົດລອງງານກ່ອນເນາະ. ໂດຍ. ຫາງານໃດທີ່ເຮົາຢູ່ໄດ້ ເຮົາເຮັດໄດ້ ເຮົາກໍຈັ່ງຕໍ່ ພໍ່ແມ່ພີ່ນ້ອງເອີຍ. ເອີ ເປັນແນວນັ້ນເນາະ ບໍ່ບາງຄິດວ່າ ໂອ້ ງ່າຍສະດວກສະບາຍແລ້ວ ໄປໄທກະງ່າຍເນາະ ໂຕໄປນີ້ງ່າຍຢູ່. ໂຕໄປນີ້ງ່າຍຢູ່ ທີ່ໄປທ່ອງທ່ຽວໄປ. ໂຕທີ່ອັນເຮົາຈະໄປເຮັດເອກະສົງເອກະສານອີ່ຫຍັງຕ່າງໆ ມັນກະຊິໄປຕາມລະບົບຂອງເພິ່ນນັ້ນແຫຼະເນາະ. ໂດຍ. ແຕ່ວ່າຖ້າໄປທ່ຽວນີ້ກະຊິສະດວກອີກຢ່າງໜຶ່ງເນາະ. ໂດຍ. ແຕ່ວ່າເຮົາໄປເຮັດງານກະຊິມີໃນລະບົບຂອງເພິ່ນນັ້ນແຫຼະ. ໄປທ່ຽວກໍຄືວ່າໄປຕໍ່ກັນເດ້ ເພິ່ນວ່າໄປຕໍ່ບັດ ຕໍ່ບັດ ເພິ່ນເວົ້າກັນ. ຄົນລາວໄປຕໍ່ບັດລົດຕູ້ ລົດຄວາມ ລົດຕູ້ປີ້ນວ່າຫັ້ນນະ. ໂອ້ ແບບຊັ້ນເນາະ. ນັ້ນແຫຼະ ແລ້ວໄປຕໍ່ບັດກໍຄືວ່າໄປ ເຮົາໄປທ່ຽວປະເທດໄທຄົບ 1 ເດືອນແລ້ວມັນເບິດອາຍຸບັດນີ້ ບັດທ່ອງທ່ຽວນະ. ເຮົາຕ້ອງຕີກັບ ເຮົາຕ້ອງກັບມາປະເທດລາວ. ໂອ້ ກັບມາ ກັບມາຄືນ. ເຮົາລະບໍ່ຢາກກັບປະເທດລາວ ເຮົາຊິໄປປະເທດໃໝ່ ບັດນີ້ເຮົາກໍໄປພະມ້າ ໄປຂະເໝນ ໄປເຊັນເຂົ້າຢູ່ພຸ້ນ. ເຊັນເຂົ້າແລ້ວກໍເຂົ້າຂະເໝນ ແລ້ວບັດນີ້ເຮົາໄປຢູ່ຂະເໝນແລ້ວ ເຊັນອອກຈາກຂະເໝນເຂົ້າປະເທດໄທ ມັນກໍເລີ່ມນັບໜຶ່ງໃໝ່. ໂອ້ ກໍແບບນັ້ນກໍໄດ້ອີກ. ເອີ ມັນຈັ່ງກໍໄດ້. ອັນນັ້ນລະເພິ່ນວ່າໄປຕໍ່ບັດ ໄປຕໍ່ບັດ. ເອີ ໄປຕໍ່ບັດເນາະ. ເຄີຍໄປກໍບໍ່ຮອດເດືອນຊ້ຳນະ ໄປນະ ກໍຕອນລະຫວ່າງໄປ ໄປພໍແຕ່ຮອດນັ້ນແລ້ວກໍກັບ ບໍ່ໄດ້ຫຼາຍດອກ ພໍແຕ່ເຫັນຊື່ໆນະ ແລ້ວກໍໄປຫຼິ້ນໄປທ່ຽວໜ້ອຍໜຶ່ງກໍກັບ. ຕອນນັ້ນກໍໄປກັບເອື້ອຍທິບ ພໍ່ແມ່ພີ່ນ້ອງເອີຍ. ຖ້າຜູ້ໃດຕິດຕາມບ່າວບາງນະ ຈະເຫັນເນາະ ວ່າບ່າວບາງໄປກັບໃຜເນາະ ກໍຄືໄປກັບເອື້ອຍທິບເນາະ ພໍ່ແມ່ພີ່ນ້ອງ ທິບສາວລາວເນາະ. ເພິ່ນກະຍັງດຳເນີນການເຮັດຊ່ອງຢູທູບ ໂຕໃໝ່ແຫຼະພໍ່ແມ່ພີ່ນ້ອງ ເພາະວ່າໂຕເກົ່າຫັ້ນຂອງເພິ່ນມັນຕິດແດງຄືກັນນະ ຊ່ອງນີ້ປິວໄປເລີຍ ຄົນຕິດຕາມຫຼາຍເຕີບ ຫາກະປິວຫວ່າງປີນີ້ນີ້ແຫຼະ ຫວ່າງອັນໃກ້ຊິດຳນານີ້ເດ້. ໂດຍ. ໂອ້ຍ ກໍຈະວ່າເປັນຕາອີ່ຕົນເພິ່ນ ພໍ່ແມ່ພີ່ນ້ອງເອີຍ ເຮົາກະໄດ້ເລີ່ມຈາກເພິ່ນນັ້ນແຫຼະ ເຮັດຊ່ອງເຮັດອັນນີ້ນະ ກະມີແຮງກຳລັງໃຈເບິ່ງເພິ່ນ ແລ້ວກະ ໂອ້ ເຮົາກະຢາກໄປຖ່າຍຄລິບ ຢາກໄປເຮັດແບບເພິ່ນເດ້ວ່າ ກໍເລີຍໄປຫາເພິ່ນ ເພິ່ນກໍເລີຍຕັ້ງຊ່ອງ ຕັ້ງຊ່ອງທຳອິດ ອັນນັ້ນມີໄດ້ເລີຍ ຂໍ້ມູນນັ້ນເດ້ ໂດຍ ຂໍ້ມູນມັນຜິດພາດ ກໍເລີຍເຮັດຊ່ອງທີສອງອີກ ຈັ່ງຊິໄດ້ ຈັ່ງໄດ້ມາເຫັນຊ່ອງນີ້ຫັ້ນ ທຳອິດແລ້ວກໍ ໂອ້ ຊ່ອງນັ້ນແລ້ວກໍຄົນຕິດຕາມ 2000 ແລ້ວ ບັດໄປກອກຂໍ້ມູນອີ່ຫຍັງຕ່າງໆ ມັນຜິດ ບັດນີ້ເຮັດເອງເດ້. ໂດຍ. ກໍເລີຍໄປໃຫ້ເພິ່ນເຮັດໃຫ້ ກະຊັ້ນກໍບໍ່ໄດ້ມາເປັນ ຄັນຍັງໜຸ່ມຍັງແໜ້ນນີ້ນະ ຄັນຍັງໜຸ່ມຍັງ ຖ້າບໍ່ວ່າງນີ້ບໍ່ໄປເດ້ປະເທດໄທນີ້ ຊິຄວ່ຳປະເທດໄທ. ເຮັດໄດ້ ຊິເລີຍປະເທດໄທ ຊິໄປເກົາຫຼີ. ໂອ້ ໄປເກົາຫຼີບໍ່? ເຂົາວ່າເກົາຫຼີກໍມັນສ່ຽງຕິ ມັນສ່ຽງ. ສຳລັບລຸງອາດແລ້ວສ່ຽງ ມັນກໍສ່ຽງເດ້ ເພາະວ່າເຮົາກໍສ່ຽງມາແລ້ວນະ. ຄັນຍັງໜຸ່ມຍັງແໜ້ນ ຖ້າບໍ່ວ່າງນີ້ ລອງເດ້. ຢາກລອງລາຢູ່ລຸງອາດ ແຕ່ວ່າເຮົາຕ້ອງແບບໄປຫາທຶນກ່ອນນະ ເພື່ອວ່າຊິເອົາເງິນໂຕນັ້ນນະ ຈັກກ້ອນໜຶ່ງຊີ້ ແລ້ວມາເຮັດເອກະສານອີ່ຫຍັງຕ່າງໆ ແລ້ວຊິໄປພຸ້ນອີກ. ແຕ່ວ່າໄປເກົາຫຼີມີເງິນມັດຈຳເດ້ເພິ່ນວ່າ. ແມ່ນ ນັ້ນແຫຼະ. ມີເຄື່ອງມັດຈຳ ມີດິນມີດອນມັດຈຳ. ມັນຄາກັນໂຕນີ້ ມີເງິນມີຊານມັດຈຳ. ບາງຄົນເພິ່ນວ່າຫຍັງກໍມີເງິນເທົ່າ 2000 ຫຼຽນບໍ ເຫັນອ່ານເບິ່ງຢູ່ໃນເອກະສານເພິ່ນວ່າ ໂດຍ 2000 ເອົາໂຕນັ້ນໄປມັດຈຳບໍ ຫຼືວ່າຈ່າຍສົດນັ້ນນະ. ມັນຈ່າຍສົດ. ແຕ່ມັດຈຳມັນກໍບໍ່ໄດ້ເສຍຫາຍ ຄັນເຮົາໄປ ເຮົາກໍຕ້ອງ ຄົບກຳນົດເຂົາກໍຄືນໃຫ້ເຮົາ. ກໍຄືນ ແຕ່ວ່າເຮົາ ບໍ່ໄດ້ເສຍຫາຍ. ເພາະວ່າບ່າວບາງຫັ້ນບໍ່ໄດ້ມີໄດ້ໃບຕາດອກຕາດິນນະ ເພາະວ່າ ມັນກໍບໍ່ໄດ້ເສຍຫາຍ ເຮົາວ່າຈະມັດຈຳ ເຮົາກໍຕ້ອງອົດທົນນະ ມັນຕ້ອງໃຊ້ຄວາມອົດທົນນະເນາະ. ແມ່ນ. ເຮົາຈົນນະ ເຮົາຕ້ອງອົດທົນນະ ແບບວ່າ ຢູ່ໃສກໍຄືກັນເນາະ. ໂດຍ ຜູ້ຂ້າທ່ອງໄວ້ຕະຫຼອດເດ້. ເຮົາຈົນເຮົາຕ້ອງອົດທົນ. ເຮົາບໍ່ອົດທົນມັນກໍບໍ່ໄດ້ ເຮົາຕ້ອງສູ້ ເຖິງວ່າເຮົາຊິລົ້ມຮ້ອຍຄັ້ງພັນຄັ້ງ ເຮົາກໍຕ້ອງຍອມລົ້ມຫັ້ນແຫຼະ. ລົ້ມແຕ່ວ່າລຸກເນາະ. ລົ້ມແຕ່ວ່າເຮົາຕ້ອງລຸກ. ແມ່ນ. ແຕ່ວ່າທັງນີ້ທັງນັ້ນກໍເຄີຍທໍ້ມາກໍຫຼາຍເທື່ອຄືກັນ. ເຖິງຂັ້ນແນມເບິ່ງ ເຖິງຂັ້ນແນມເບິ່ງຄືເຮືອນ. ເອົາຊະບໍ່ ກໍມີເດ້. ມັນແບບເຮົາ ມັນ ບັນຫາມັນລຸມເລົ້າມາແຮງ. ແມ່ນແຫຼະ ພີ່ນ້ອງເອີຍ ມັນຈະເນາະ ເຫັນບໍ່ ຫຼາຍໆຄົນແລ້ວກໍ ອັນນັ້ນຄິດສັ້ນ. ເພາະວ່າລຸງອາດນີ້ຂາດແມ່ຕັ້ງແຕ່ອາຍຸ 9 ປີ 10 ປີພຸ້ນ. ອໍ ສະແດງວ່າ ແມ່ເສຍຕັ້ງແຕ່ອາຍຸ 9 ປີ 9 ປີພຸ້ນ. ໜ້າແມ່ນີ້ຈື່ບໍ່ໄດ້ເລີຍ. ພໍ່ນີ້ອາຍຸ 21. ອໍ ອາຍຸລຸງອາດ 21 ປີ ພໍ່ເສຍ. ກໍຍັງໄຄແດ່. ພໍໄດ້ເຫັນໄດ້ ໂດຍ ຄຸນງາມຄວາມດີຂອງເພິ່ນເນາະ. ແຕ່ກໍຄອບຄົວລຸງອາດມັນບໍ່ສົມບູນມາຕັ້ງແຕ່ໃດແລ້ວ. ລຸງອາດກໍໃຫຍ່ຢູ່ໃນວັດໄດ້ບໍ່ວ່າ. ນີ້ເດ້ ພີ່ນ້ອງເອີຍ ກໍມີຕ່າງກັນເນາະ ລຸງອາດກັບບ່າວບາງ ຄັນວ່າຊັ້ນ ບ່າວບາງກໍໃຫຍ່ຢູ່ນຳວັດຄືກັນແຫຼະ. ເຂົ້າວັດຕັ້ງແຕ່ອາຍຸມັນ 9 ປີ. ໂອ້ຍ ສ່ຳໆກັນນີ້ແຫຼະ. 9 ປີ 10 ປີ. 7 ປີ 8 ປີ ປະມານນີ້ແຫຼະ ຜູ້ຂ້າ. ຈົນໃຫຍ່ນຳວັດ ສ່ຳວ່າໄດ້ແບບເພິ່ນອົບຮົມບົ່ມສອນນັ້ນແຫຼະ. ໂດຍ ເຮົາກໍ ແຕ່ກໍບໍ່ເກັ່ງ ບໍ່ເກັ່ງບໍ່ກ້າ. ພໍທີ່ວ່າບໍ່ຖຽງຜູ້ເຖົ້າຜູ້ແກ່ເພິ່ນ. ແມ່ນ ເພິ່ນບອກອີ່ຫຍັງເຮົາກໍ ໂດຍ ຮູ້ຈັກຜິດຮູ້ຈັກຖືກຫັ້ນນະ ເວົ້າງ່າຍໆ. ແມ່ນແຫຼະ ເພິ່ນຈະບອກແບບແນວບໍ່ດີແນວຫຍັງຫັ້ນນະ ທຸກຄົນ ເຮົາກໍຊິໄດ້ຮູ້ຈັກເລີຍແຫຼະເນາະ ມັນກໍຂຶ້ນກັບຄົນນີ້ເນາະ. ໂດຍ. ແບບຊີ້ແຫຼະ ພໍ່ແມ່ພີ່ນ້ອງເອີຍ ບ່າວບາງກໍເລີຍວ່າເຮົາມາຫຼິ້ນນຳລຸງອາດ ແລ້ວກໍເວົ້າສູ່ກັນຟັງ ພໍ່ແມ່ພີ່ນ້ອງເນາະ ກໍເປັນເລື່ອງດີນະ ເພາະວ່າມັນອາກາດມັນແດດຄືຈັ່ງຊີ້. ອີກບໍ່ດົນກໍ ຄັນແດດອີກມື້ອື່ນຍັງວ່າໄດ້ເດ້ເນາະ. ແມ່ນ ເຮົາກໍຊິ ເພາະວ່າເຮົາຂຸດບໍ່ເລິກເດ້ ຂຸດແຕ່ສ່ຳແມັດ 50 ນີ້. ຮອດບໍ່ແຕ່ເຊົ້າລົງເນາະ? ບໍ່ຮອດ. ຮອດບໍ່? ບໍ່ຮອດ ຕື່ນກວ່າຫັ້ນເລີຍເນາະ. ຕື່ນກວ່າຫັ້ນ. ຊິປະມານນີ້. ໂອ້ ປະມານສ່ຳນັ້ນ ພໍ່ແມ່ພີ່ນ້ອງ. ຂຸດລົງ ຕັ້ງແຕ່ໜ້າດິນຂຶ້ນໄປ ແຕ່ວ່າທໍ່ກໍຊິສູງເທົ່ານີ້ເທົ່ານັ້ນ. ອໍ ມັນກໍຊິວິດຂຶ້ນໄປ ປະມານຄືບປາຍໆເນາະ. 30 ເຊັນບໍ່? ເພາະວ່າເຮົາເລືອທໍ່ໂຄໄວ້ປະມານ 30 ເຊັນ. ໂອ້. ຈັກແລ້ວສູດບ່າວບາງບໍ່ຮູ້ເດີແຫຼະ. ກໍຊິຄືກັນນັ້ນແຫຼະ. ຕຳລາບ່າວບາງບໍ່ຮູ້ນຳ ເພາະວ່າໃຫ້ມັນມີອາກາດຫັ້ນເດ້. ເພາະວ່າເຮົາຕ້ອງເອົາທໍ່ເຂົ້າ. ເຮົາກໍຕ້ອງຖົມໜ້າດິນຂຶ້ນມາ ຄູນດິນຂຶ້ນມາ. ໃຫ້ມັນແລ້ວ ເພື່ອວ່າອະນາຄົດຂ້າງໜ້າເຮົາຈະໄດ້ຄູນ ເຮົາຈະເອົາດິນເຂົ້າໄປຖົມເດ້. ເຮົາຕ້ອງເຜື່ອໄວ້. ອັນພວກອັນເຮັດຫ້ອງນົງຫ້ອງນ້ຳນີ້ກໍຕ້ອງໃສ່ຫຍັງຕ່າງໆເນາະ ໃສ່ຖ່ານເນາະ ໃສ່ຖ່ານ ໃສ່ຖ່ານ ຮອງພື້ນ. ຖ້າເຮົາບໍ່ໃສ່ຖ່ານນີ້ມັນບໍ່ມີກິ່ນມີນັ້ນເນາະ. ແມ່ນ. ຕົວນີ້ຕ້ອງດັບກິ່ນນະນະ ພີ່ໆທຸກຄົນ. ຢ່າງໜ້ອຍກໍຫ້າສອບຫົກສອບນີ້. ສອງບໍ່ກໍຫົກສອບ. ສອບລະສາມ ສາມເນາະ. ມັນກໍຊິບໍ່ຮອດເຄິ່ງດອກເນາະ. ໂອ້ຍ ສາມສອບມັນໜ້ອຍດຽວ ນີ້ ເຈາະອັນນີ້ຖ່ານນ້ອຍໆນະທຸກຄົນ. ເຮົາກໍເທລົງໄປ ເຮົາກໍເຄຍໆໆໆ ແລ້ວກໍ ບ່ອນນັ້ນນະ ທີ່ມັນຊຶມນ້ຳແຫ້ງຫັ້ນນະທຸກຄົນ ຝົນຕົກມານີ້ປຽກຊຶມໄປໝົດເລີຍນະ ເພາະວ່າມັນບໍ່ໄດ້ມີຂອງທາງຂ້າງນີ້ ມີແຕ່ທາງໜ້າ. ໜ້າກໍບໍ່ເຖິງກັບວ່າຂອງຊ້ຳນະ ນ້ຳຍັງອັ່ງຢູ່. ສ່ວນຫຼາຍມັນກໍຊິບົງນ້ຳ ແລ້ວກໍມີຂີ້ໂນນຢູ່. ແລ້ວກໍພໍດີເລີຍ ພໍ່ແມ່ພີ່ນ້ອງຫຼາຍໆຄົນກໍຄອມເມັນມາຢູ່ວ່າ ເຮັດບ້ານ ເຮັດອັນຫ້ອງນ້ຳບ້ານລຸງອາດນະ ເຮັດໃຫ້ມັນໃກ້ໆແດ່ເດີ ວ່າຊັ້ນເນາະ. ບ່າວນົງເພິ່ນກໍຊິພິຈາລະນາຢູ່ດອກ ພໍ່ແມ່ພີ່ນ້ອງເອີຍເນາະ ເປັນຜູ້ອັນຫຍັງກໍ ຜູ້ທີ່ອັນເຮັດເນາະ. ໂດຍ ຜູ້ທີ່ແຜນການເພິ່ນນະນະທຸກຄົນ ເພິ່ນຈະຂຽນແບບຂຽນຫຍັງອອກມາຢູ່ ເພາະວ່າໄປຍາກມາຍາກເດ້ເນາະ ລຸງອາດເນາະ. ໂດຍ. ແຕ່ນີ້ຊ່ຳນີ້ນີ້ກໍຊິໄປໄດ້ຢູ່ເນາະ. ໄດ້ຢູ່. ແຕ່ວ່າບ້ານເຮົາເຖົ້າເຮົາແກ່ເດ້ຊະ. ໂດຍ. ເຮົາກໍຊິໄປຍາກຫັ້ນນະທຸກຄົນ ແຕ່ກໍສາມາດໄປໄດ້ຢູ່ ມັນກໍບໍ່ໄດ້ໄກດອກ ຢູ່ບໍ່ນ້ຳ ບໍ່ມັນມີເງົາໄມ້ເດ້. ໂດຍ. ຄັນວ່າເຮົາຊິຫຍັບເຂົ້າມາໃກ້ໆເຮືອນດອກ ມັນເປັນຮົ້ວເຮືອນນະນະ. ໂດຍ. ກໍຊິຫ່າງອອກໄປຈັກໜ້ອຍໜຶ່ງ ພີ່ນ້ອງເອີຍ ກໍສາມາດໄປໄດ້ເນາະ. ບາງທີອະນາຄົດເນາະ ເພິ່ນຢາກເຮັດເຮືອນຫຼັງໃຫຍ່ ເຮັດອັນນັ້ນຂຶ້ນມາອີກ ກໍມັນສາມາດໄປໄດ້ຫັ້ນນະ. ກໍໄກຢູ່ ພໍ່ແມ່ພີ່ນ້ອງ ກໍເບິ່ງຕົວຈິງເນາະ. ອັນນີ້ກໍຄືບ່າວບ້າງກໍມາເວົ້າສູ່ລຸງອາດຟັງວ່າ ມັນແດດມັນແຫ້ງແລ້ວຫັ້ນນະ. ກໍໜ້າຈະມີຂ່າວດີໃນເລັວໆນີ້ ພີ່ໆທຸກຄົນ. ແຕ່ວ່າມື້ອື່ນນີ້ຫັ້ນ ທີມງານບ່າວບ້າງນີ້ແຫຼະຈະໄປເປັນພະນັກງານມ້າງ. ໂອ້ຍ ພີ່ນ້ອງເອີຍ ກໍລໍຕິດຕາມເບິ່ງ ຈະໄປມ້າງຖຽງນາໃຫ້ແມ່ປ້າໂປະກິນໝົດ. ອັນນັ້ນກໍຊິແບບກວ່ານີ້ນະ ອັນໄມ້ຕົວນີ້ເຂົາເອີ້ນໄມ້ເຂົາເອີ້ນຫຍັງ? ຕົງ. ຕົງ ມັນຊິໝົດແລ້ວ ຈັກຊິຂຶ້ນເທິງໄດ້ຈັກບໍ່ແລ້ວ. ມີທາງ ມີຕົງ ຕົງອັນນີ້ແຫຼະ ປວກກິນແຫຼະ. ຖ້າແບບປວກກິນອັນບ່ອນຕອກສັງກະສີນະ ກໍຊິລຳບາກນຳເວລາ ຂຶ້ນມາ. ຂາວ ເຮືອນຂາວ ຂາວມັນນະ. ເຮົາຕ້ອງເອົາໄມ້ ເຮົາຕ້ອງຂຶ້ນ ເຮົາເອົາໄມ້ສອດໃສ່ຄືຫັ້ນ ຢຽບ. ອໍ ຢຽບຕົວນັ້ນເລີຍ. ບໍ່ຕ້ອງຂຶ້ນຫຼັງຄາເດ້ ຂຶ້ນຫຼັງຄາອັນຕະລາຍ. ຄືຖ້າວ່າປວກຂຶ້ນແລ້ວ ເຮົາຕ້ອງຫາໄມ້ໄປສອງໂຕ ໄປສອດໃນຄື ຄືຕໍ່ຄືໄວ້ຢຽບ. ຢຽບຢູ່ຕາລາງພີ້. ຕ້ອງຢຽບໄມ້ຕົວນັ້ນເນາະ. ໂດຍ. ກໍໄປເບິ່ງອັນປະມານຢູ່ເດືອນ ຕ້ອງເຊບຕົວເອງໃຫ້ດີທີ່ສຸດນະ ເພາະວ່າ ກໍຂຶ້ນສູງເນາະ. ໂດຍ. ສູງເຕີບຢູ່ນະ ກໍຊິປະມານຊ່ຳອັນຫຼັງບ້ານທີ່ລຸງອາດນອນນີ້ແຫຼະເນາະ. ສູງຊ່ຳນີ້ ເພາະມັນເປັນຖຽງນາເຂົາເດ້ ຖຽງນາ ແລ້ວເພິ່ນເສຍດາຍໄມ້ ບາດນີ້ກໍເລີຍວ່າໃຫ້ອັນລູກໃຫ້ຫຼານນີ້ແຫຼະໄປມ້າງໃຫ້ຂ້ອຍແດ່ ເພິ່ນວ່າ ມ້າງມາໄວ້ຢູ່ເຮືອນ ກໍເລີຍຊິພາກັນແກ່ກັນອີ່ຫຍັງມາຫັ້ນແຫຼະ. ໂດຍ. ແຕ່ຍັງບໍ່ທັນໄດ້ບອກບ່າວນົງຊ້ຳ ບໍ່ຮູ້ວ່າເພິ່ນຊິໃຫ້ເລີ່ມງານເຮັດຫ້ອງນ້ຳບໍ່ ຫຼືວ່າປ່ຽນແຜນຕົວໃດ ກໍລໍຕິດຕາມເບິ່ງ. ຄັນວ່າຝົນບໍ່ຕົກຟ້າບໍ່ລົງກະເຮັດຕົວນັ້ນກະຊິມື້ໜຶ່ງ. ຂຸດບໍ່ນີ້ກະບໍ່ເກີນ 3-4 ຊົ່ວໂມງ. ໂອ້ ປະມານ ເຄິ່ງມື້ປະມານນັ້ນແຫຼະ ເພາະວ່າເພິ່ນບໍ່ໄດ້ຂຸດເລິກເດ້ ເຫັນບ່າວນົງເພິ່ນວ່າ ເພິ່ນຊິຝັງສອງ ຝັງຄູເນາະ ຝັງຄູ ຝັງຄູຫົກທໍ່ກະທໍ່ລະ ບໍ່ດົນດອກ ເພາະວ່າ ໂດຍ ເຮົາກໍມີແຕ່ໄວລຸ້ນນະນະທຸກຄົນ ຊ່ອຍກັນຈິກຈັກຈິກຈັກ ແລ້ວກໍຊິແລ້ວໄວ ອີກຢ່າງໜຶ່ງເຮົາຂຸດບໍ່ເລິກ ມັນກໍງ່າຍ ມັນສ່ວນໄປເລີຍ ສ່ວນຖິ້ມ ສ່ວນຖິ້ມໄປເລີຍ. ຖ້າເຮົາຂຸດເລິກນະ ມັນໄດ້ຕັກໃສ່ຖັງແລ້ວຍົກຂຶ້ນ ຍົກຂຶ້ນເນາະ. ມັນຍາກ ມັນຊິຍາກໄດ໋ຕົວນັ້ນ ພໍ່ແມ່ພີ່ນ້ອງ. ແຕ່ວ່າຜູ້ເຮົາຂຸດຕື້ນນີ້ ເຮົາກໍສາຍຂຶ້ນເລີຍ. ແມ່ນ ດາມສານສັ້ນໆເນາະ ແກ່ງຂຶ້ນໂລດ ກໍຊິໄວອີກ ພໍ່ແມ່ພີ່ນ້ອງ. ໂດຍ. ເອົ້າ ເປັນຈັ່ງໃດກໍລໍຕິດຕາມເບິ່ງເນາະ ໜ້າຈະມີຂ່າວດີເລັວໆນີ້ ພໍ່ແມ່ພີ່ນ້ອງເອີຍ. ຕິດຕາມເບິ່ງວິດີໂອຕໍ່ໄປ. ຄລິບນີ້ບ່າວບ້າງກະຊິໄດ້ລ່ຳລາເນາະ ແລ້ວກະໃຫ້ລຸງອາດຫາຍດີໄວໆເນາະ. ຄລິບໜ້າເຮົາຈຶ່ງມາພໍ້ກັນໃໝ່ ພໍ່ແມ່ພີ່ນ້ອງ ວ່າບ່າວບ້າງຈະເຮັດເພິ່ນແດ່ ກໍລໍຕິດຕາມ ແລະ ຮັບຊົມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງ. ສະຫວັດດີຄັບ ສະບາຍດີເດີ.